ມາກັບພໍ່ໃຫຍ່ອີກແລ້ວ ແລ້ວກັບໝູ່ແດ່ ໝູ່ໄປນຳ ມາກັບສຸດຫຼໍ່ ພໍ່ແມ່ພີ່ນ້ອງເອີຍ. ກຳລັງຮອດດົງເຫັນຕອນນີ້. ຮະ? ທັນຢູ່ດອກ ໄປກະບໍ່ເຫິງດອກ ກະປະມານຫວ່າງ 3 ມື້ ເອົາລົງມານຳ ເອົາລົງມານຳໂລດແຫຼະ. ໂອ້ຍ ວ່າຈັ່ງນັ້ນ ແນວນັ້ນລະ ລົງມາ ແນວນັ້ນໂທບອກດອກ. ກິນເຂົ້າກໍໄດ້ເນາະພໍ່ໃຫຍ່ເນາະ. ຮະ? ກິນເຂົ້າກໍໄດ້ບັດນີ້ເນາະ. ກິນເຂົ້າແລ້ວບັດນີ້ ພັກກິນເຂົ້າຊະກ່ອນຈັກໜ້ອຍ. ໄປຮອດໃສພໍ່ໃຫຍ່ມື້ນີ້? ວິລະພຸ້ນບໍ່? ວິລະພຸ້ນແລ້ວມື້ນີ້. ອໍ ໂຕ ຮອດຈຸດທີ່ປະສົງຊິໄປພຸ້ນແລ້ວ. ຮອດບ່ອນມັນພຸ້ນແຫຼະ. ມື້ນີ້ຂີ່ລົດຄັນດຽວເນາະພໍ່ໃຫຍ່ເນາະ. ຂີ່ລົດຄັນດຽວມື້ນີ້ ຂີ່ລົດຄັນດຽວແລ້ວມື້ນີ້. ບໍ່ໄດ້ໄປນຳ. ທີມງານກໍໄປໃສເບິດພໍ່ໃຫຍ່ ທີມງານນະ? ໂອ້ຍ ມີແຕ່ຜູ້ຄາບລົດຕາຍກັບວັນນີ້ ໝໍນັ້ນກະວ່າຄາກິນດອງຫຼານ. ເປັນຈັ່ງໃດກັນ ບໍ່ມາແລ້ວ. ມີແຕ່ວ່າແລ່ນເອົາວ່າງເນາະ ຢືມລົດໃນເຮືອນແລ້ວມານີ້ກໍໄດ້. ນັ້ນແຫຼະ ຈັ່ງວ່ານັ້ນ ຄັນດຽວກໍຢ່າ ມັນຮອດຢູ່ດອກມື້ນີ້ເນາະ. ໂດຍ ໂດຍ 2 ໂມງຮອດມື້ນີ້ນະ. ໂດຍ ພໍ່ໃຫຍ່ ເອົ້າ ນັ້ນໄດ້ກິນກະປຽກກ່ອນບາດນີ້. ຮອດບາດນີ້ ໂທໃສ່ຜູ້ສາວແລ້ວໄດ໋ບາດນີ້. ຮັລໂຫຼ ສະບາຍ ກຳລັງຄ່ອຍຂຶ້ນໄປຫາເຈົ້າເດີ ດຽວນີ້ເດີ. ຂ້ອຍຫາກໍຮອດດົງເຫັນດຽວນີ້ນະ ຫາກຮອດດົງເຫັນແລ້ວ. ຈັບໄກ່ມ້ຽນໃຫ້ເດີ ຈັບໄກ່ມ້ຽນໃຫ້ເດີ ມາແລງເດີ. ໄມ້ຕົ້ມແລ້ວພໍ່ໃຫຍ່ ຕົ້ມກິນຢູ່ເຮືອນເຈົ້າເດີ ມາແລງໃດ ຕົ້ມຊົ່ວພຸ້ນແຫຼະ. ແລງຊິໄປຕົ້ມໄກ່ຢູ່ເຮືອນເຈົ້າ ເຈົ້າວ່າມີໄກ່ຢູ່ນັ້ນ ຮະ? ກໍຂາຍນັ້ນແຫຼະ ຂ້ອຍກໍຊື້ເອົາດອກ ບໍ່ແມ່ນ. ຄ່ຳພຸ້ນແລ້ວ ຂ້ອຍກໍເພື່ອ ຂ້ອຍໄປກໍຄ່ຳພຸ້ນແລ້ວ ຈັ່ງຊິໄປຮອດເຈົ້ານັ້ນ. ຖາມເພິ່ນດູ ພໍ່ໃຫຍ່ ເພິ່ນຕົ້ມແຊບຢູ່ບໍ່ໄກ່ ຕົ້ມແຊບໆໄດ້ບໍ່? ຕົ້ມແຊບໆເດີ ມາແລງເດີ ຈະໃຫ້ເຈົ້າຕົ້ມໄດ໋ ຢາກຮູ້ຈັກສີມືເຈົ້າຫັ້ນນະ. ຫັ້ນບັດມາແລ້ວ ພໍ່ໃຫຍ່ເອີຍ ບັດພໍ່ໃຫຍ່. ພໍ່ໃຫຍ່ ໂອ້ ຊື້ຫຼາຍອີ່ຫຼີພໍ່ໃຫຍ່ ເປັນແສນພຸ້ນນະເນາະ. ບໍ່ 50 ພັນ 50 ບໍ່? ອັນ ໃຫ້ໝໍຫຼາຍພາໄປມາແລງຫັ້ນນະ. ເອີຍ ອັນ ຊິພາມັນນັ້ນແຫຼະໄປ. ບໍ່ໄດ້ໄກປານໃດຕິ ກັບບ້ານ ກັບບ້ານເຈົ້າບໍ່ໄດ້ໄກປານໃດຕິ? ຂ້ອຍບໍ່ໄດ້ມີພີ່ນ້ອງເດີ ຂ້ອຍໄປເອົາເຈົ້າແລ້ວເປັນພີ່ນ້ອງມາແລງນີ້ໄດ໋. ຂ້ອຍບໍ່ໄດ້ດຶງໃຜໃດ ເຂົ້າໃຈບໍ່? ໄປເຊົ່າເຮືອນເຈົ້າໄດ໋. ເອົາເຈົ້າແຫຼະເປັນພີ່ນ້ອງ. ເຫັນບໍ່? ເອົາເຈົ້າແຫຼະເປັນພີ່ນ້ອງ ເທິງພີ່ນ້ອງເທິງເມຍແຫຼະເຈົ້າ. ເຫັນບໍ່? ຈາກພີ່ນ້ອງກາຍເປັນເມຍບາດນີ້. ໂອ້ ພໍ່ໃຫຍ່ໂຫດອີ່ຫຼີເດ້ພໍ່ໃຫຍ່ນີ້. ຄັນວ່າຕົກລົງແລ້ວ ມາແລງຂໍໂລດໄດ໋ ມາແລງ. ມື້ນັ້ນວັນນີ້. ຂ້ອຍ ແຕ່ວ່າຂ້ອຍໄປຮອດ ຂ້ອຍວ່າຕົກລົງແລ້ວວ່າຊັ້ນ ແມ່ນກັບໝໍຫຼາຍ ແລ້ວກໍຫາອ້າຍນ້ອງພໍ່ບ້ານຕາແສງເພິ່ນມາ ອັນນັ້ນໂລດແຫຼະ ມາແລງນີ້. ເຊັນບົດບັນທຶກແລ້ວເນາະພໍ່ໃຫຍ່ເນາະ. ເຊັນບົດບັນທຶກກັນໂລດໄດ໋ ມາແລງ. ມັນຊິເວົ້າມື້ນັ້ນວັນນີ້ໄດ໋ ມັນຈວນເວລາແຫຼະ ແຮງບໍ່ມີຄົນມາຢູ່ນຳນີ້. ໄປຫາຄົນມາຢູ່ນຳໄດ໋ດຽວນີ້ ບໍ່ແມ່ນວ່າໄປຫຼິ້ນໄດ໋. ຢູ່ຜູ້ດຽວມັນເຫງົາແລ້ວເນາະພໍ່ໃຫຍ່. ເອົາແລ້ວ ຍາມໜາວຊ້ຳຍັງມີຄົນກອດໄດ໋ພໍ່ໃຫຍ່ເດ້. ຍິນບໍ່? ຮັລໂຫຼ ຕອນນີ້ລະ. ເອົາ ກິນເຂົ້າປຽກກ່ອນພໍ່ໃຫຍ່ ເດີນທາງຕໍ່ໄປອີກໄດ໋ບັດນີ້. ໂອເຄເນາະບັດນີ້. ມາຮອດໝ່ອງພັກນີ້ເນາະພໍ່ໃຫຍ່ເນາະ ບັດນີ້ເນາະ. ເຈົ້າ ເຈົ້າ ເຈົ້າ. ອໍ ພັກຈັກເທື່ອແລ້ວພໍ່ໃຫຍ່ມາຮອດນີ້ຮະ? ໂຍ ມັນສາມເທື່ອນີ້ບໍ່? ເທື່ອທີສາມແລ້ວນີ້. ໂທຫາໃຜບັດນີ້? ໂທໃສ່ຜູ້ສາວບ່ອນຊິໄປຫາລາວຫັ້ນແຫຼະ. ຢ້ານເຂົາໄປລີ້ບໍ່ ນັ້ນນະບໍ່? ໂຍ ໄປ ນັ້ນ ອັນຂ້ອຍຫາກໍມາຮອດທາງແວ່ບ້ານເຈົ້າແລ້ວ ອັນຮອດບ້ານບໍ່ນີ້. ຍິນແລ້ວບໍ່? ຮະ? ອັນໂທລະສັບມັນຢູ່ໃນໃສກໍດຽວນີ້ນະ ເຈົ້າວ່ານະ ຮະ? ຮະ? ສ່ຽວຫຼອຍໃຊ່ບໍ່? ອັນໃນໃສ ອັນຜູ້ສາວຂ້ອຍນະຢູ່ໃສດຽວນີ້ນະ? ເອົາ ບໍ່ແມ່ນເຈົ້າບໍ່ຊັ້ນ? ເຈົ້າເປັນສ່ຽວເນາະ. ເອົາແລ້ວ ຂ້ອຍຊິເອົາເບິດທັງສອງນັ້ນເດີ ໄປນີ້ເດີ. ເອົາເບິດສອງເລີຍ ເປັນຈັ່ງໃດ? ເອົາທັງສ່ຽວທັງຜູ້ສາວເລີຍ ເປັນຈັ່ງໃດ? ຂ້ອຍຊິເອົາເບິດທັງສ່ຽວທັງອັນນັ້ນ ເມືອນຳກັນໂລດ. ຂ້ອຍກໍມີເຮືອນຢູ່ສອງຫຼັງພໍດີໂລດ. ຮະ? ໂອ້ ກໍລອງເບິ່ງສາກ່ອນ ໄດ້ບໍ່ໄດ້ກໍຕາມໃຈຫັ້ນແຫຼະເຮີ້ຍ. ບາດແລງ ຮະ? ໂຢ ຈັກແລ້ວເຮີ້ຍ ກໍຊິອີງຕາມຜູ້ຊ່າງຫັ້ນແຫຼະເວົ້າ. 24 ແລງ 8 ຜູ້ຊ່າງວ່າເອົາ 24 ແລງ 8 ກໍຊິ 24 ແລງ 8 ຕາມຜູ້ເຈົ້າຊ່າງຫັ້ນແຫຼະ. ອໍ ໂຕ ບໍ່ເປັນຫຍັງ ມາແລງໄປຫຼິ້ນນຳອັນເຮືອນສ່ຽວເຈົ້າເດີ ມາແລງເດີ. ອັນ ຮະ ຈັກແຫຼະ ໄປຮອດເຮືອນໝໍຫຼາຍພຸ້ນແຫຼະ ໝໍຫຼາຍພາໄປມາແລງ. ຫວ່າງ 5 ໂມງນີ້ແຫຼະ 5 ກັບ 6 ນີ້ແຫຼະ ຫາໄກ່ແມ່ນແນ່ໆ ຈັກໂຕຈັກສອງ ປະມານ 3 ຊົ່ວໂມງກໍຮອດ. ມາກິນໄກ່ເດີ ມາແລງເດີ ມາແລງເດີ. ຂ້ອຍກໍໄປສອງຄົນຜູ້ນີ້ ເຫັນບໍ່? ຂ້ອຍໄປກັບຫຼານຂ້ອຍ ຜູ້ນີ້ຫຼານຂ້ອຍເອົາເຈົ້າ ຂ້ອຍເອົາອັນຜູ້ເມຍຂ້ອຍຫັ້ນແຫຼະ ຜູ້ຂ້ອຍເວົ້ານັ້ນເດີ. ປາດໂທ້ ມີແຕ່ໂສດກັບໂສດໄດ້ໄປນຳກັນນີ້. ສ່ຽວກໍໂສດ. ຊິເອົາເທິງສ່ຽວແລ້ວເມືອນຳມື້ນີ້ ໄປນີ້ນະ ມື້ອື່ນເມືອ ມື້ອື່ນແລ້ວ ມື້ອື່ນແລ້ວເມືອໄດ໋ ມື້ອື່ນໄດ໋. ມາແລງໄປນີ້ຂໍໂລດໄດ໋ ມາແລງໄດ໋. ເອົາແລ້ວ ຊິຢູ່ຫຍັງ ປະເຮືອນ ປະຫຼາຍມື້ກໍບໍ່ໄດ້ເດ້ ເຮືອນຂ້ອຍກໍດີ. ນີ້ກໍຈ້າງເຂົາມາຢູ່ໃນເຮືອນນັ້ນ. ອັນນີ້ ສອງຄົນນັ້ນແຫຼະ ເອົາເບິດ ບໍ່ເວົ້າຜູ້ໃດບໍ່ມັກດອກ ເອົາເບິດທັງສອງນັ້ນແຫຼະ. ຊິເອົາເມືອເບິດທັງສອງນັ້ນເມືອ. ແນວນັ້ນແຫຼະ. ເທົ່ານີ້ມາລັດຂ້ອຍເດີ ຢູ່ອັນນັ້ນເດີ ມາລັດເດີ ຢ້ານບໍ່ຈັກເຮືອນໝູ່ເຈົ້ານັ້ນ. ມາລັດຢູ່ເຮືອນໝໍຫຼາຍຫັ້ນ ບໍ່ໄດ້ໄກຕິ ອັນບ້ານເຈົ້າກັບບ້ານໝໍຫຼາຍນີ້. ບໍ່ໄດ້ໄກດອກ. ຍ່າງມາລັດແດ່ ຂ້ອຍໂລດຢາກເມືອ ຂ້ອຍຢາກມາຫຼາຍມື້ແລ້ວ ຍັງຍິນໝໍຫຼາຍເວົ້ານະ ນອນກໍບໍ່ຫຼັບ ຄິດຮອດເຈົ້ານະ. ເທົ່ານີ້ລະ ເທົ່ານີ້ລະ. ຄືຊິໄດ້ແທ້ເນາະ ພໍ່ໃຫຍ່ເນາະ ບັດນີ້ເນາະ. ບໍ່ລໍແຫຼະ ໄປນີ້ນະ ບໍ່ລໍແທ້ໆ. ນັ້ນນະເນາະ ກໍບໍ່ອີໜຶ່ງ ກໍແມ່ນອີໜຶ່ງແລ້ວ ຊຸຍນຳຫຼັງ. ອໍ ບໍ່ໄດ້ກິນໝູກໍກິນງົວໂລດແຫຼະ ພໍ່ໃຫຍ່ເຮັດມື້ອື່ນນີ້. ບໍ່ກິນໝູກໍກິນງົວແຫຼະ ໄປນີ້ນະ. ອໍ ໂຕ ໃຫ້ສົມພອນປາກເດີພໍ່ໃຫຍ່. ຮະ? ໃຫ້ສົມພອນປາກເດີ. ໂອ້ຍ ບໍ່ໄດ້ຍາກສົມອັນນີ້ນະ. ຂອງມັນແລ້ວແລ້ວ ເວົ້າແຕ່ເຮືອນພຸ້ນ. ຂອງບໍ່ແມ່ນວ່າເວົ້າຫຼິ້ນກັນ. ອັນນີ້ຜູ້ສາວສ່ຽວມັນ ອັນນີ້ມັນເວົ້ານະ. ບໍ່ມັກຜູ້ນັ້ນກໍເອົາຂ້ອຍ ມັນວ່າ. ສອງຄົນນະ. ໂອ້ ອັນນີ້ບ້ານຫຍັງເຈົ້ານີ້? ໂນນຍາງ ອັນນີ້ ບ້ານໂນນຍາງໄດ໋ນີ້ໄດ໋. ຂ້ອຍຫາກໍມາພັກ ຂ້ອຍມາພັກຢູ່ບ້ານໂນນຍາງນີ້ນີ້ນະ. ເຊົາເມື່ອຍພັກກິນນ້ຳເນາະ ກິນນ້ຳກິນໃນເຮືອນລາວນີ້ແຫຼະ. ອັນນ້ອງຊາຍຊື່ແນວໃດເນາະ? ບົວສອນ. ບຸນຕອງ. ບົວສອນ. ບົວຕອງ ເດີ ນີ້ ບົວສອນ. ບົວສອນເນາະ. ນີ້ ເຮືອນບ່າວບົວສອນນີ້ ເຂົ້າມາແວ່ກິນນ້ຳກິນໃນນຳລາວແລ້ວ. ຂອບໃຈຫຼາຍເດີ ບ່າວບົວສອນເດີ. ແນວນັ້ນແຫຼະ. ອ່ະ ຊິເດີນທາງຕໍ່ອີກແລ້ວ ພໍ່ແມ່ພີ່ນ້ອງເອີຍ. ຊິເດີນທາງຕໍ່ເດີ ບ່າວສອນ. ເອົາ ໂຊກດີ ໂຊກດີ. ກາບສະບາຍດີພໍ່ແມ່ພີ່ນ້ອງເບິດສຸຂູສຸຄົນ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກໍມາຮອດວິລະ ບ້ານເມືອງຫຼວງ ພໍ່ແມ່ພີ່ນ້ອງ. ຫາກໍມາຮອດ ກຳລັງພັກເຊົາກັບພໍ່ໃຫຍ່. ຕອນນີ້ພໍ່ໃຫຍ່ເພິ່ນຢູ່ໃນແລ້ວ ດຽວບໍ່ແລະຊິຍ່າງເຂົ້າໄປໃນ ພໍ່ແມ່ພີ່ນ້ອງເອີຍ. ເອົາ ເຂົ້າກັນ ພໍ່ແມ່ພີ່ນ້ອງເອີຍ. ໂຕ ສະບາຍດີໄດ້ເດີ. ສະບາຍດີເດີ. ໂດຍ ໂດຍ ສະບາຍດີເດີແມ່ໃຫຍ່. ສະບາຍດີແມ່ໃຫຍ່ເອີຍ. ຮອດແລ້ວພໍ່ໃຫຍ່ເອີຍ. ສະບາຍດີພໍ່ໃຫຍ່. ພໍ່ໃຫຍ່ຄົນຫຼໍ່ ພໍ່ແມ່ພີ່ນ້ອງເອີຍ. ຮອດເຮືອນນ້ອງຊາຍແລ້ວບັດນີ້. ໂດຍ ໂດຍ ໂດຍ. ມີແຮງແລ້ວບັດນີ້. ດຽວບໍ່ແລະຕັ້ງກ້ອງກ່ອນ. ບ່າວນົກນີ້ລະຊ່ຳກັບເຮືອນຕົວເອງລະ ນ້ອງໃພ້ນ້ອງຊາຍຢູ່ນີ້ນະ. ເປັນແນວໃດພໍ່ໃຫຍ່ມານີ້ ເປັນແນວໃດ? ຄັກຢູ່ບໍ່? ເມື່ອຍໄດ໋. ອໍ ບໍ່ແລ ໄກອີ່ຫຼີເນາະ ຈັ່ງວ່າ ບໍ່ແລບໍ່ຈັກແນວເວົ້າເລີຍ. ຖະໜົນຫົນທາງ ບໍ່ໄດ້ເວົ້າ ຖະໜົນຫົນທາງ ເດີພໍ່ໃຫຍ່ເດີ ຂໍອະນຸຍາດແນມໄມເດີ. ເຈົ້າ ເຈົ້າ ເຈົ້າ. ນັ້ນຈະວ່າບຶບືນ ອັນທາງຍາກຊ່ຳໃດກໍມາ ຄວາມຢາກໄດ້ນີ້ແຫຼະ. ບໍ່ພໍ່ໃຫຍ່ ຜູ້ສາວຊິມາຫານະ ຢູ່ບ້ານນີ້ບໍ່ ຫຼືວ່າຢູ່ໃສ? ນາກະຊິນ. ບໍ່ ໃຫ້ເຂົາມາພີ້ໄດ້ບໍ່ເຮີ້ຍ? ຈັ່ງວ່າເບິ່ງໂທຕອນແລງນີ້ ໂທເບິ່ງ. ບ້ານຫຍັງເກາະ? ບ້ານນາກະຊີນ. ນາກະຊີນ ນາກະຊີນ ອັນນີ້ຫາບ້ານເມືອງຫຼວງ. ກິງເກິກນີ້. ຮະ? ອັນນີ້ບ້ານກິງເກິກ ອັນນັ້ນເມືອງຫຼວງ ບ່ອນເຮົາກິນນ້ຳກິນ. ກິງເກິກບໍ່? ແກ້ງເກິກ ແກ້ງເກິກ ແກ້ງເກິກອັນນີ້ເນາະ. ບ້ານເມືອງຫຼວງ. ນາກະຊີນ. ປ້າ ພໍ່ໃຫຍ່ ເປັນຜູ້ສຸດທ້າຍບໍ່ພໍ່ໃຫຍ່ບັດນີ້? ອັນໃດ? ຜູ້ຊາຍ ເມຍນະ ເອົາ ຜູ້ນີ້ແຫຼະ ຄຳໄດ້ເອົາ ວ່າຊິເອົາຜູ້ສຸດທ້າຍ ຈັ່ງວ່າ ຊິໃຫ້ອັນ ໃຫ້ຜູ້ເຖົ້າຜູ້ໃດຜູ້ໜຶ່ງ ອັນຜົວດຽວເມຍດຽວນະ ມາຜູກແຂນໃຫ້ໄດ້. ໂອ້ ບໍ່ໃຫ້ຄົນໂລໆເລໆຜູກແຂນໃຫ້ ຈັ່ງຊິເອົາເມືອນີ້. ຈັ່ງຊີ້ໄດ໋ ຊິສົມມະນາບຸນຄຸນເພິ່ນອີກ ຜູ້ມາຜູກແຂນໃຫ້ນະ. ຊິເອົາສຸດທ້າຍບັດນີ້ຫັ້ນນານ້ອງເອີຍ. ແລະໃຫ້ນ້ອງຫັ້ນແຫຼະໄປຫາຄົນທີ່ວ່າຜົວດຽວເມຍດຽວ ບໍ່ແມ່ນພໍ່ຮ້າງພໍ່ໝ້າຍນະ. ໃຫ້ມາພ້ອມຜົວພ້ອມເມຍ ແລ້ວມາຜູກແຂນໃຫ້. ແລ້ວຊິເອົາເມືອນີ້ນະບັດນີ້ນະ. ແລະອາຈານເຂົາເວົ້າຈັ່ງຊີ້ ກໍຊິຢາກເຮັດແນວນັ້ນນະ. ເຂົາວ່າເຈົ້ານະເອົາເມຍໃດກໍປະ ເມຍໃດກໍປະ ແລ້ວເຂົາມາລົງເບິ່ງໃນເຮືອນນະ. ໂດຍ ໂດຍ ລົງເບິ່ງໃນເຮືອນເຮົາເອງໄດ໋. ດຽວນີ້ເຈົ້າມີຄາຖາອັນຊາຍນອນດຽວ ເຂົາວ່າ. ຄັນເຈົ້າບໍ່ຖິ້ມໂຕນັ້ນ ມັນກໍໜີຄືເກົ່າ ເມຍເຈົ້ານະ ມັນຮອດຍາມໜີ ມັນໜີໂລດວ່າຊັ້ນນະ. ເອົາ ແນວນັ້ນເນາະ ພໍ່ໃຫຍ່ເນາະ. ມັນໂຕໃດເດ້ ຄາຖາ ເຂົາວ່າມັນເປັນຄາຖາ. ເອົາ ອໍ ເປັນຄາຖານອນດຽວ ຊາຍນອນດຽວບໍ່? ບາດນີ້ນະ ເອົາອັນອາຈານເຂົາມາເບິ່ງມັນ ເອົາອອກມາໃສ່ອັນປະຕູນີ້ ໂຕໃດ ລາວຈັບປັບໂລດ ນີ້ ໂຕນີ້ເດີ ລາວວ່າ. ຄັນເອົາໂຕນີ້ອອກຈາກເຮືອນນີ້ ແຕ່ມັນກໍບໍ່ໜີເມຍນະວ່າຊັ້ນ. ເອົາ ເວົ້າອີ່ຫຼີບໍ່? ເອົາອີ່ຫຼີລາວວ່າ. ໂອ້ ເວີຍ ກໍເລີຍໄປຝາກນຳຍາຄູບາດນີ້. ເຮັດແລ້ວບາດນີ້ ບໍ່ເປັນຫຍັງແລ້ວ. ບາດນີ້ແລ້ວ. ຈັ່ງວ່າຢາກໄດ້ເມຍຜູ້ທີ່ສຸດທ້າຍນະນ້ອງເອີຍ. ຜູ້ໃດມັນຊິວ່າ ປະ ຜູ້ນີ້ແຫຼະວ່າຊິເປັນອັນຫຼັກແຫຼ່ງໃນຄອບຄົວແຫຼະ. ເອົາ ຈັ່ງວ່າໄປເບິ່ງຊະກ່ອນ ລາວກໍວ່າມາໃຫ້ລາວມາເບິ່ງ ລາວວ່າ ຢ້ານເຈົ້າບໍ່ມັກຂ້ອຍ ຂ້ອຍນະບໍ່ຕິບໍ່ເລືອກດອກ. ມັນວ່າກຸ້ມກາງຂ້ອຍ ຂ້ອຍໄປ ຂ້ອຍຢູ່ນຳໄດ້ ມັນວ່າ. ທັງກຸ້ມນີ້ກໍວ່າຊິກຸ້ມຢູ່ນັ້ນແຫຼະ. ຫຼືວ່າແນວໃດ ວ່າບໍ່ຖືກເດີ ຄັນວ່າມັນບໍ່ເປັນແນວໃດກໍຈົນພຸ້ນແລ້ວວ່າ ຂ້ອຍກໍແກ້ໂຕຊ່ຳນີ້ແຫຼະ. ກໍບໍ່ວ່າດອກວ່າຊິເລືອກລະໄລ່ເອົາ ມັນວ່າ ເອົາລົດຈັກໄປບໍ່ມື້ແລງ ຄັນໄປພຸ້ນ ຫຼືເອົາລົດໃຫຍ່? ຮະ? ເອົາຂີ່ລົດໃຫຍ່ບໍ່ ຫຼືລົດຈັກ? ເອົ້າ ຄັນວ່າຊິໄປພຸ້ນກໍເອົາລົດຈັກແຫຼະໄປ. ຈັກເນາະ ແລ້ວຊິໂທບອກເຂົາ ໃຫ້ເຂົາຫາໂຮງກິນແມ່ນ. ເອົາໄກ່ ມາພີ້ແລ້ວມາຂຸດເໝັ້ນຢູ່ ລົດໃຫຍ່ໄປງ່າຍຢູ່ບໍ່ໃຊ່? ງ່າຍ ລົດໃຫຍ່ກໍໄດ້. ຖ້າລົດໃຫຍ່ໄປງ່າຍນະ ຂີ່ລົດໃຫຍ່ກໍໄດ້ ເຈົ້ານາຍຜູ້ບ່າວທີ່ຂີ້ຝຸ່ນຕິດ. ເອົາລົດໃຫຍ່ແລ້ວກໍລົດໃຫຍ່ໄປຮອດ ຍາກພຽງ ບໍ່ເອົາແລ້ວລົດຈັກນີ້ ປະລົດຈັກຢູ່ນີ້ ນີ້ກໍດີ ໄປລົດໃຫຍ່ເລີຍສຳບາຍ. ບໍ່ນັ້ນດອກ. ບໍ່ ພໍ່ໃຫຍ່ ຫຼານຂໍຖາມແດ່ ອັນຊາຍນອນດຽວ ໂຕເປັນອັນນັ້ນ ເປັນພະຫຼືເປັນຫວາດບໍ່ພໍ່ໃຫຍ່? ເປັນຄາຖາ. ເປັນຫຼອດ ເປັນຫຍັນນະ ເປັນວ່າຫຼອດທອງຫຼອດນີ້ແຫຼະ. ໂອ້ ຄາຖາອັນນັ້ນນະ. ຂໍອະນຸຍາດພໍ່ໃຫຍ່ ເອົາມາແຕ່ໃສຕອນນັ້ນນະ? ເອົາ ຕະກີ້ພຸ້ນບໍ່? ແຕ່ບວດພຸ້ນຫາກ ແຕ່ວ່າບໍ່ໄດ້ມາຖື ບັດນີ້ຈັນພອງເອົາໄປຖື. ໂອ້ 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 ຈັນພອງຕາຍແລ້ວ ເລີຍໄປເອົາ ບັດນີ້ເອົານຳລູກມັນນັ້ນ. ໃຊ້ຄາຖາພໍ່ມຶງເອົາມາໃຫ້ກູ ຈັກໂຕໃດແລ້ວ ມັນເລືອກເອົານີ້ ມັນຫຼາຍ. ນີ້ໂຕນີ້ວ່າຫຼອດ ອັນ ແປວ່າທອງແດ່ ບັດນີ້ ແລ້ວກະຫຼອດກົວແດ່ ຢູ່ນຳກັນນັ້ນ ຂີ້ກົວແດ່. ເປັນທອງຄຳນີ້ບໍ່? ທອງຄຳ. ອໍ ຊັ້ນນະ. ໂອ້ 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 ໂຕນີ້ແຫຼະວ່າຫຼອດຂອງກູນະ ແມ່ນແລ້ວນີ້. ເອົາ ໂຕນີ້ລະເອົາໂລດລູກເອີຍ ມັນວ່າ. ອັນລູກຈານພອງນະ ຄົນໃນບ້ານໃກ້ກັນແຫຼະ. ເອົາມາຖືແລ້ວກໍ ແຕ່ຂ້າງມາຖືນັ້ນ ພໍດີຫົກຄົນແຫຼະ ແຕ່ເມຍໄປ ເມຍປະໄປ ປະໄປນີ້ນະ. ເອົາ ສົມມຸດວ່າເອົາມາແຕ່ມື້ຕະບິດນະ ພໍ່ໃຫຍ່ ຕອນພໍ່ໃຫຍ່ເອົາມາມື້ຕະບິດນະ ພັນແນວໃດຢູ່ບໍ່? ມີຢູ່ບໍ່? ມັນເຍືອກ ກໍບໍ່ໄດ້ພັນແນວໃດໃດ ບໍ່ໄດ້ພັນແນວໃດວ່າພັນແນວນັ້ນແນວນີ້ ວ່າມັນຊິ ມັນຄະລຳທັນຊິກໍບໍ່ ບໍ່ໄດ້ພັນວ່າຊິເປັນແນວນັ້ນນີ້ກໍບໍ່. ກິນນ້ຳເຢັນກັນເດີລຸງເດີ. ນີ້ນ້ອງໃພ້ຜູ້ນີ້ໄປຮອດເຮືອນຜູ້ໃດນີ້? ໂອ້ ຮອດເຮືອນຂ້ອຍຜູ້ໃດບໍ່ແລເອີຍ. ໂອ້ຍ ນ້ອງໃພ້ຜູ້ນີ້ ຕົວເອງລືມລາວ ເຈົ້າວ່າ ນ້ຳຮ້ອນ ແມ່ນຜູ້ໃດເດ້ ນ້ຳຮ້ອນນ້ຳເຢັນພໍ່ໃຫຍ່. ເອົ້າ ອັນນ້ອງຊາຍໄປຢູ່ນຳຄູ່ມື້ນີ້ເດ້ວ່າ ເພິ່ນ ເພາະວ່າຜູ້ນັ້ນກໍເລີກ ຜູ້ນີ້ກໍເລີກ ແລ້ວມາຢູ່ນຳຜູ້ນີ້ແຫຼະ. ອໍ ເບິດແລ້ວວ່າ. ຄືເອົາລົດຮຸ່ນໃດກໍໄປຈອດໄວ້ໃນຮົ່ມຂາມມັນ ທາງອອກຫັ້ນເດ້ນີ້. ໂອ້ ໂດຍ ນ້ອງຊາຍນີ້ກໍໄປກິນເຂົ້າກິນຫຍັງຢູ່ໃນເຮືອນຊະກ່ອນ. ໂອ້ ເພິ່ນຊິລົງສະຫວັນເນາະ ມື້ນັ້ນຈະໄປຫຍັງ ເຢັນ ເພິ່ນເອົາໃຫ້ເນາະ ຕອນເພິ່ນເອົາລົດຮຸ່ນໃດເພິ່ນໄປນະ. ອາບນ້ຳກ່ອນບໍ່ ຫຼືກິນເຂົ້າ? ຮະ? ໄປອາບນ້ຳກ່ອນບໍ່ ຫຼືຊິກິນເຂົ້າກ່ອນ? ບໍ່ແຫຼະ ອາບນ້ຳກ່ອນບໍ່ ຈັ່ງກິນເຂົ້າ. ແລ້ວແຕ່ພໍ່ໃຫຍ່ນະ ອາບກ່ອນກໍໄດ້. ຫຼືວ່າກິນເຂົ້າຊະກ່ອນຈັ່ງອາບ. ໄປກິນເບຍເມື່ອຄືນນັ້ນ ຈັກເປັນແນວໃດ ກິນເຂົ້າກໍບໍ່ແຊບ. ໂອ້ຍ ຕາຍແລ້ວພໍ່ໃຫຍ່. ໂຍກ ໄປກິນເຝີນີ້ນະ ກໍເຮົາກິນສອງສາມອັນໜຶ່ງ. ກິນເຂົ້າກ່ອນເນາະ. ເອີ ກິນເຂົ້າກ່ອນ. ມາ ກິນເຂົ້າກ່ອນກໍກິນ. ເຮືອນເພິ່ນກໍຫຼັງໃຫຍ່ເດ້ເນາະ ເຮືອນເພິ່ນນີ້ກໍເນາະ. ພໍ່ໃຫຍ່ເຄີຍມາຈັກເທື່ອແລ້ວ ພໍ່ໃຫຍ່ນີ້? ບໍ່ໄດ້ມາຈັກເທື່ອ. ຍັງບໍ່ເຄີຍມາຈັກເທື່ອ? ບໍ່. ໂອ້ ເມຍກົກນັ້ນໄປເທື່ອໜຶ່ງ. ເມຍຜູ້ນ້ອຍເພິ່ນຜູ້ປະແລ້ວນີ້ກໍເພິ່ນ ອັນນີ້ເມຍກາງອັນນີ້. ໂອ້ ແປວ່າເອົາເມຍກົກແລ້ວມາເອົາຜູ້ນີ້ ແລ້ວໄປເອົາຜູ້ນັ້ນນະ. ຜູ້ລາວປະນີ້ກໍເມຍນ້ອຍ ເມຍຊຸດ. ຜູ້ອັນກົກນັ້ນກໍປະຜູ້ນັ້ນແຫຼະມາເອົາຜູ້ນີ້. ເອົາຜູ້ນີ້ແລ້ວໄປເອົາຜູ້ນັ້ນນະ ດຽວນີ້ນະ. ໂອ້ ເອົາ ຈ້າ ຈ້າ ຖ້າກິນເຂົ້າເນາະ ພໍ່ໃຫຍ່ເນາະ. ຢ່າ ບັດຜົນສຸດທ້າຍມາແລ້ວກໍເອົາອີນາຍອັນ ຜູ້ອັນນີ້ເວົ້າໃຫ້ ຈັກວ່າດີກວ່າບໍ່ຈັກແລ້ວ ຈັ່ງວ່າຢ່າລະ. ໂອເຄເນາະ ພໍ່ໃຫຍ່ເນາະ. ດຽວກິນເຂົ້າແລ້ວ ອາບນ້ຳແລ້ວ ແລ້ວຊິໄປເຮືອນຜູ້ສາວ. ເອີ ໄປເຮືອນຜູ້ສາວ. ດຽວຕິດຕາມຕອນຕໍ່ໄປເດີ ພໍ່ແມ່ພີ່ນ້ອງເດີ. ດຽວຄົນຫຼໍ່ເພິ່ນຊິໄປຫາຜູ້ສາວເພິ່ນໄດ້ບາດນີ້. ບໍ່ແຫຼະກໍຊິຕິດຕາມໄປຈົນ ເທື່ອມັນຖືກຕ້ອງປອງດອງກັນ. ໄປເວົ້າດຽວນີ້ນະ. ໂອ້ ຄັນວ່າຕົກລົງແລ້ວມື້ອື່ນຂໍໂລດໄດ໋. ໂອ້ ກິນງົວແລ້ວບໍ່ພໍ່ໃຫຍ່? ບໍ່ ຂໍອັນເມືອຊະກ່ອນ. ໂອ້ ຂໍເມືອຊະກ່ອນເນາະ. ຂໍເມືອຊະກ່ອນ. ມື້ອື່ນມັນຖືກມື້ດີໄດ໋ ມື້ອື່ນນີ້. ໂອ້ ໂອ້ ວັນສຸກ. ໂດຍ ໂດຍ ໂດຍ. ວັນສຸກກໍຂໍແຕ່ເຊົ້າໂລດແຫຼະ. ຂໍແຕ່ເຊົ້ານີ້ກໍ ເອີ ວັນສຸກ ຂໍປຸບແລ້ວເມືອໂລດບໍ່ພໍ່ໃຫຍ່? ເອົາເມືອໂລດແລ້ວ. ໂອ້ ຮັບມື້ຮືຈັ່ງເມືອນະ ຂໍມື້ອື່ນນະມື້ຮືເມືອ. ໂອ້ ແປວ່າໜຶ່ງຄືນນີ້ ສອງ ມື້ແລງ ມື້ອື່ນນີ້ກໍເມືອໂລດນະ ສອງຄືນນະ. ແປວ່າເປັນສອງຄືນ. ສອງຄືນເປັນສາມມື້ໃດ໋. ສາມມື້ເລີຍ ມື້ເຮົາມານັບເຖິງມື້ນີ້ເດ້. ສອງຄືນສາມມື້. ໜຶ່ງມື້ນີ້ ສອງມື້ອື່ນ ສາມມື້ຮືເດ້. ນີ້ນະ. ເຈົ້າ ເຈົ້າ ເຈົ້າ. ເອີ ໄກພໍສົມຄວນພໍ່ແມ່ພີ່ນ້ອງເອີຍ. ເອົ້າ ໂອເຄພໍ່ແມ່ພີ່ນ້ອງ ດຽວຕິດຕາມຕອນຕໍ່ໄປເດີພໍ່ແມ່ພີ່ນ້ອງເດີ. ເອົ້າ ອັນ